ການລະຄັ້ງໜຶ່ງນານມາແລ້ວ, ຢູ່ແຄມອ່າງເກັບນ້ຳອັນກວ້າງໃຫຍ່, ມີເຕົ່າຕົວໜຶ່ງອາໄສຢູ່ຢ່າງມີຄວາມສຸກ. ມັນເປັນເຕົ່າທີ່ມັກລົມ ແລະ ມີຄວາມຝັນຢາກໄປເຫັນໂລກກວ້າງທີ່ຢູ່ໄກອອກໄປຈາກໜອງນ້ຳແຫ່ງນີ້. ການພົບພໍ້ ແລະ ຂໍ້ຕົກລົງ. ມື້ໜຶ່ງ, ມີຫົງສອງໂຕທີ່ມີຂົນສີຄຳງົດງາມ ໄດ້ບິນມາພັກຜ່ອນຢູ່ແຄມໜອງ. ເຕົ່າໄດ້ເລົ່າຄວາມປາດຖະໜາຂອງມັນໃຫ້ຫົງຟັງ. ດ້ວຍຄວາມສົງສານ, ຫົງທັງສອງຈຶ່ງຕົກລົງທີ່ຈະຊ່ວຍ. ຫົງບອກວ່າ, ພວກຂ້ອຍຈະຫາມເຈົ້າບິນໄປ, ແຕ່ເຈົ້າຕ້ອງກັດໄມ້ທ່ອນນີ້ໃຫ້ແໜ້ນ ແລະ ຫ້າມເປີດປາກເວົ້າເດັດຂາດ, ບໍ່ຊັ້ນເຈົ້າຈະຕົກລົງມາ. ການເດີນທາງເທິງທ້ອງຟ້າ. ເຕົ່າໄດ້ສັນຍາຢ່າງໜັກແໜ້ນ. ຫົງທັງສອງໃຊ້ປາກຄາບປາຍໄມ້ຄົນລະເບື້ອງ, ແລ້ວພາເຕົ່າບິນຂຶ້ນສູ່ທ້ອງຟ້າ. ເຕົ່າຕື່ນເຕັ້ນຫຼາຍທີ່ໄດ້ເຫັນທິວທັດອັນງົດງາມ, ທັງພູເຂົາສູງ, ແມ່ນ້ຳທີ່ໄຫຼຄົດຄ້ຽວ ແລະ ທົ່ງນາທີ່ຂຽວງາມຢູ່ເບື້ອງລຸ່ມ. ຈຸດເລີ່ມຕົ້ນຂອງບັນຫາ. ເມື່ອບິນຜ່ານໝູ່ບ້ານແຫ່ງໜຶ່ງ, ພວກຊາວບ້ານໄດ້ແນມຂຶ້ນມາ ແລ້ວຮ້ອງດ້ວຍຄວາມປະຫຼາດໃຈວ່າ, ເບິ່ງດູ, ຫົງຫາມເຕົ່າ, ເປັນໄປໄດ້ແນວໃດ? ເຕົ່າໂຕນັ້ນຄືຊິໜັກ ແລະ ໂງ່ຈ້າຫຼາຍທີ່ໃຫ້ຫົງຫາມໄປແບບນັ້ນ. ເຕົ່າໄດ້ຍິນແນວນັ້ນກໍຮູ້ສຶກໂກດຮ້າຍ ແລະ ຢາກຕອບໂຕ້ທັນທີ. ຈຸດຈົບຂອງການຜິດຄຳສັນຍາ. ດ້ວຍຄວາມທີ່ເປັນສັດມັກປາກ ແລະ ຢາກອວດດີ, ເຕົ່າຈຶ່ງລືມຄຳສັນຍາ ແລ້ວອ້າປາກຮ້ອງດ່າຊາວບ້ານວ່າ, ພວກເຈົ້າຫັ້ນແຫຼະທີ່ໂງ່. ທັນທີທີ່ມັນເປີດປາກ, ໄມ້ກໍຫຼຸດອອກ, ຮ່າງຂອງເຕົ່າຕົກລົງຈາກທ້ອງຟ້າຢ່າງໄວວາ. ບົດຮຽນຈາກນິທານ. ໂຊກດີທີ່ມັນຕົກລົງໃສ່ໜອງນ້ຳຈຶ່ງລອດຕາຍ, ແຕ່ມັນກໍເສຍໃຈທີ່ບໍ່ຮັກສາຄຳສັນຍາ. ນິທານເລື່ອງນີ້ສອນໃຫ້ຮູ້ວ່າ, ການເວົ້າໂດຍບໍ່ຄິດ ຫຼື ການບໍ່ຮັກສາຄຳສັນຍາ ອາດນຳມາເຊິ່ງຄວາມຫາຍະນະແກ່ຕົນເອງ.